ພາມາເບິ່ງແມ່ອຸ້ມລູກ ແຕ່ລູກບໍ່ຍອມນອນ ແມ່ເພິ່ນຫົວງອກແງກງອກແງກຢູ່. ເຮີ້ຍ ມັນຍັງບໍ່ທັນຫຼັບຊ້ຳ. ໂອ້ ເຂົາຊິນອນກ່ອນມັນລະ ບໍ່ຍອມນອນ. ສໍ້ແລ້ວມື້ນີ້ ວານນີ້ນອນແຕ່ເວັນໆ. ປິ່ນຫົວ ບໍ່ໄດ້ຂາຍເຄື່ອງ ບໍ່ໄດ້ໂພສອີ່ຫຍັງລະ ເມື່ອຍລະ ບໍ່ມີໃຜເອົາຊ່ອຍ ແບບວ່າມັນສໍ້. ຢູ່ກັບຂ້ອຍກໍບໍ່ຄ່ອຍປານໃດ ຍັງໄຫ້ຢູ່ກັບຂ້ອຍ. ເວລາມັນນອນນະ ເຮົາກໍເຮັດນີ້ເນາະ ກົດໂທລະສັບ ບໍ່ໄດ້ຂາຍເຄື່ອງຂາຍຂອງນະ. ນອນຕິລູກເອີຍ. ມັນບໍ່ນອນຈັ່ງຊີ້ ແບບວ່າຢູ່ກັບພໍ່ກໍແຮງແລ້ວໄປອີກ. ໂອ້ຍ ເມື່ອຍ ເມື່ອຍ. ຈະໄດ້ຄືມັກສໍ້ໝູ່ແທ້. ຝາກອຸດໜູນສິນຄ້ານະ. ເທົ່ານີ້ລະທຸກຄົນເອີຍ.